ຂໍອະນຸຍາດ FC ອີກເທື່ອໜຶ່ງເນາະ. ມື້ນີ້ເຮົາຊິມາແນະນຳເຄື່ອງທີ່ວ່າເຮົາປະກອບໄວ້ເນາະ, ປະກອບກຽມສົ່ງລູກຄ້າເນາະ. ວ່າມື້ນີ້ມີສາມຊຸດເນາະ, ແຕ່ວ່າໂຕສອງຊຸດຟາກຕໍ່ຍັງບໍ່ທັນໄດ້ປະກອບໂຕນີ້ເນາະ. ແຕ່ວ່າໂຕນີ້ແມ່ນມີເຈົ້າຂອງໝົດແລ້ວ ສາມຊຸດນີ້ເນາະ. ໂຕນີ້ກໍເປັນຟາກຕໍ່ເນາະ, ຟາກຕໍ່. ເວົ້າເລື່ອງການໃຊ້ງານເຮົາກໍອະທິບາຍຫຼາຍຄລິບແລ້ວ. ໂຕນີ້ເປັນ C2 ເນາະ, ປະມານນີ້ເນາະ C2. ໂຕນີ້ໃສ່ເກັບສຽງເກມເຕັກເນາະ, ແລັກ 16 ແວ່ນ ຫາງຄາບອນເນາະ. ເວົ້າເລື່ອງການໃຊ້ງານຕ່າງໆ ເຮົາກໍເຄີຍໄດ້ອະທິບາຍຢູ່ຫຼາຍໆຄລິບແລ້ວເນາະ. ໂຕນີ້ໃສ່ FR5 ເນາະ, ປະມານນີ້ເນາະ. ແລັກ 16 ແວ່ນ ຫາງຄາບອນເນາະ, ກິບມືຢາງເນາະ, ຮ່ອງຮອຍປະມານນີ້ເນາະ. ນ້ຳໜັກເນາະ, ຫຼາຍໆຄົນຖາມຫາວ່ານ້ຳໜັກມັນສ່ຳໃດເນາະ, ກ່ຽວກັບ C2 ເນາະ. ນ້ຳໜັກມັນຈະສູສີກັນເດີເນາະ, ສູສີກັບພວກຟາກຕໍ່ເນາະ, ສູສີກັນເນາະ, ພວກຟາກຕໍ່ ພວກ 6A ເຮັກຕິໂກ ພວກນີ້ສູສີກັນ ບໍ່ລື່ນກັນເນາະ, ລື່ນກັນ ລື່ນໜ້ອຍໜຶ່ງ ປະມານຂີດສອງຂີດປະມານນີ້ ຫຼືວ່າບໍ່ຮອດ ເຮົາກໍບໍ່ໄດ້ເອົາຍົກຊັ່ງຊິງຈັກເທື່ອ, ແຕ່ກໍບໍ່ລື່ນກັນຫຼາຍເນາະ. ຍົກກໍພໍແຕ່ວ່າຮູ້ສຶກວ່າຕ່າງໜ້ອຍໜຶ່ງເນາະ. ຮ່ອງຮອຍປະມານນີ້ ງາມເນາະ C2 ເນາະ. ຫຼາຍຄົນເອົາໄປໃຊ້ແລ້ວກໍຄືຊິຮູ້ແລ້ວປະສິດທິພາບມັນເປັນຈັ່ງໃດເນາະ, ໃຊ້ດີເນາະ. ໂຕນີ້ກໍໄດ້ຮັບປະກັນເນາະ ເຄື່ອງ. ປະມານນີ້ເນາະ. ແລ້ວກໍຫຼາຍຄົນ FC ຫຼາຍຄົນ ລູກຄ້າຫຼາຍຄົນຖາມຫາ ມາຢາກເຫັນຈອຍຂອງເກັບສຽງ FR5 ເນາະ. ຈອຍມັນຈະປະມານນີ້ເນາະ, ຈອຍ FR5 ຈະປະມານນີ້ເນາະ. ຫຼືວ່າຮູອ້ອມຈອຍນີ້ມັນຈະມີຫົກຮູເນາະ, ຮູປະມານນີ້. ຈອຍຈະເປັນຈອຍກຶ່ງເນາະ, ຈອຍຊຽນເນາະ, ບໍ່ແມ່ນຈອຍລໍ້ເນາະ. ຫຼືວ່າເກັບສຽງໂຕນີ້ງຽບດີແນ່ນອນເນາະ. ຈະມີຮູລະບາຍອາກາດອອກຕາມໂຕນີ້ເນາະ, ຈະມີຮູລະບາຍເນາະ. ແຕ່ວ່າຫຼາຍຄົນເອົາໄປໃຊ້ກໍຊິຮູ້ແລ້ວເນາະ ປະສິດທິພາບມັນເປັນຈັ່ງໃດ. ງຽບ ງຽບດີເນາະ ໂຕນີ້ເນາະ. ແລ້ວກໍເກັບສຽງໂຕເກມເຕັກນີ້ເນາະ, ເກມເຕັກຂອງເຮົາຈະມີສອງລຸ້ນເດ້ເນາະ. ໂຕນີ້ໂຕແບບເກົ່າຂອງເຮົາມານີ້ເນາະ ຈະເປັນອັນນີ້ເນາະ. ໂຕນີ້ຈະໜັກກວ່າໂຕນີ້ເນາະ, ຈະໜັກກວ່າໜ້ອຍໜຶ່ງເນາະ. ໂຕນີ້ຈະເປັນຈອຍລໍ້ເນາະ, ໂຕນີ້ເຂົາເອີ້ນຈອຍລໍ້ເນາະ ດຽວນີ້. ແຕ່ວ່າໂຕລຸ້ນເກົ່າມັນຈະໜາເນາະ, ໂຕນີ້ໜາ ມັນຈະໜັກໜ້ອຍໜຶ່ງ. ໂຕມາໃໝ່ນີ້ມັນຈະບາງເນາະ, ມັນຈະບາງໆເນາະ ປະມານນີ້ເນາະ. ໂຕນີ້ຈະບາງ ເບົາເນາະ. ແລ້ວກໍຈອຍຂອງມັນນີ້ຈະເປັນຈອຍຊຽນເດີ ຈອຍກຶ່ງເດີເນາະ, ບໍ່ແມ່ນຈອຍລໍ້ເນາະ ໂຕນີ້ເນາະ. ປະມານນີ້ເນາະ. ງຽບດີຢູ່ເນາະ, ງຽບດີ. ກໍສ່ຳກັນ ສ່ຳກັນຫັ້ນແຫຼະ, ເວົ້າເລື່ອງຄວາມງຽບບໍ່ລື່ນກັນເນາະ ສອງລຸ້ນນີ້. ແຕ່ວ່າໂຕນີ້ຈະໜັກກວ່າໜ້ອຍໜຶ່ງ, ໂຕນີ້ຈະເບົາເນາະ, ໂຕມາໃໝ່ນີ້ເບົາ. ປະມານນີ້ເນາະ. ເກັບສຽງ ມັກສິນຄ້າໂຕໃດທັກມາເນາະ, ຫຼືວ່າເຄື່ອງແມ່ນເຮົາປະກອບໃຫ້ຕາມລູກຄ້າສັ່ງເລີຍເນາະ. ລາຄາກໍແມ່ນອັບຂຶ້ນຕາມລູກຄ້າສັ່ງເນາະ, ຄືປະກອບໃສ່ໂຕລອຍໝົດ ມັນກໍລາຄາກໍສູງຂຶ້ນເນາະ. ລາຄາກໍຂຶ້ນກັບກ້ອງ ໃສ່ກ້ອງແດ່ເນາະ, ກ້ອງໂຕລາຄາສູງເຮົາກໍອັບໄປຕາມລາຄາຂອງເຄື່ອງເນາະ. ປະມານນີ້ເນາະ. ສົນໃຈໂຕໃດທັກມາເນາະ, ມີຄົບທຸກລຸ້ນນະ ງານຫວຽດນາມເນາະ. ຮ້ານເຮົານີ້ມີຟາກຕໍ່ເນາະ 6A ເຮັກຕິໂກເນາະ K2 M4 ເນາະ, ແລ້ວກໍພິເສດແມ່ນ C2 ນີ້ C2 ນີ້ ເຄື່ອງມາໃໝ່ນີ້ເນາະ. ແຕ່ວ່າມັກໂຕໃດທັກມາເນາະ, ເຮົາປະກອບໃຫ້ເນາະ. ແຕ່ວ່າການປະກອບແມ່ນປະກອບຕາມລູກຄ້າສັ່ງເລີຍເນາະ. ແຕ່ວ່າເຄື່ອງທຸກຊຸດແມ່ນມີລູກແຖມໃຫ້ເນາະ, ເວລາຊື້ໄປເນາະ ມີລູກມີສູບແຖມໃຫ້ເນາະ. ເອົາ ເວົ້າເລື່ອງກັບປະສິດທິພາບຕ່າງໆ ເຮົາກໍໄດ້ອະທິບາຍຫຼາຍຄລິບແລ້ວເນາະ, ມີແຕ່ເຮົາຊິແນະນຳໃຫ້ເບິ່ງແນວນີ້ ຄ່າວໆແນວນີ້ເນາະ. ຖ້າວ່າສົນໃຈໂຕໃດທັກມາເນາະ, ຢາກຮູ້ລາຍລະອຽດໂຕໃດ ໂທມາເບິ່ງຕົວຈິງເນາະ, ໂທມາລົມຕົວຈິງໄດ້ເນາະ, ມັກຈຶ່ງເອົາເນາະ. ຖືວ່າເຄື່ອງທຸກຊຸດທີ່ເຮົາປະກອບສົ່ງລູກຄ້າແມ່ນເຮົາລອງກຸ່ມ ເຮົາເຮັດກຸ່ມໃຫ້ແລ້ວເນາະ, ຖືວ່າລອງກຸ່ມໃຫ້ລະ. ຖືວ່າເຄື່ອງຖືກ ເຄື່ອງລອຍ ເຮົາຈຶ່ງຝາກໃຫ້ລູກຄ້າເນາະ. ປະມານນີ້ເນາະ. ຂອບໃຈ ຂອບໃຈ FC ຂອບໃຈບັນດາທ່ານທີ່ວ່າໄດ້ຊຸກຍູ້ທາງຮ້ານເຮົາຕະຫຼອດມາເນາະ. ແລະພິເສດເນາະ ຜູ້ໃດຕິດຕາມຊ່ອງຂອງເຮົາເນາະ, ຕິດຕາມຊ່ອງຂອງເຮົາແລ້ວມາຊື້ເຄື່ອງນຳເຮົາ, ເຮົາຈະມີສ່ວນຫຼຸດໃຫ້ ເຮົາມີຂອງແຖມໃຫ້ເນາະ. ຂອບໃຈ ຂອບໃຈ.